ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າປະຈຳວັນພຸດ ວັນທີ 10 ທັນວາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ແລະ ເອກະສັນ ທິບປະຈັກ. ເຊັ່ນເຄີຍ ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈ ແລະ ກໍມີຄວາມສຳຄັນມານຳສະເໜີ, ເຈົ້າ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ເວົ້າສະເພາະວົງການກິລານີ້ ພວກເຮົາກໍສຳເລັດກິລາແຫ່ງຊາດໄປເນາະ, ກິລາແຫ່ງຊາດ ແມ່ນລະ. ແຕ່ວ່າຕໍ່ຈາກນີ້ນັກກິລາໄດ້ໄປຊີເກມເດ້. ຊີເກມຄັ້ງທີ 33 ຢູ່ປະເທດໄທ. ມື້ວານນີ້ເພິ່ນກໍໄດ້ມີພິທີໄຂການແຂ່ງຂັນຢ່າງເປັນທາງການ, ຢ່າງເປັນທາງການເລີຍມື້ວານນີ້. ແລະ ບ້ານເຮົາທ້າຍອາທິດນີ້ຍັງຈະມີກິລາຄົນພິການແຫ່ງຊາດ, ເຈົ້າ 14 ທັນວາ ຈະມີພິທີເປີດການແຂ່ງຂັນຢ່າງເປັນທາງການ. ຕ້ອງມາຕິດຕາມຮັບຊົມ ແລະກະຕິດຕາມເຊຍໃຫ້ກຳລັງໃຈ ເຈົ້າ ແກ່ນັກກິລາຂອງພວກເຮົາທີ່ຈະເຂົ້າຮ່ວມການແຂ່ງຂັນໃນເທື່ອນີ້. ແລະ ສຳລັບຂ່າວເຊົ້າໃນມື້ນີ້ກໍຍັງມີອີກຫຼາຍຂ່າວທີ່ໜ້າສົນໃຈ. ນອກຈາກນັ້ນ ໃນອາທິດນີ້ກໍເປັນອີກອາທິດໜຶ່ງທີ່ມີຄວາມໝາຍສຳຄັນ ເພາະວ່າໃນມື້ວັນເສົາທີ່ຈະມາເຖິງນີ້ ກົງກັບມື້ວັນທີ 13 ທັນວາ 2025 ເຊິ່ງກົງກັບມື້ວັນເກີດຂອງປະທານໄກສອນ ພົມວິຫານ, ປີນີ້ຄົບຮອບ 105 ປີພໍດີ. ສະນັ້ນຈຶ່ງມີຂ່າວບຸນມາບອກຕໍ່ບັນດາທ່ານ ເພື່ອເປັນການລະນຶກເຖິງວັນເກີດຂອງປະທານໄກສອນ ພົມວິຫານ. ໂດຍການຈັດທຳບຸນໃນປີນີ້ນີ້ແມ່ນເພິ່ນຈະຈັດຢູ່ສອງສະຖານທີ່ດ້ວຍກັນ, ມີຢູ່ທີ່ນະຄອນຫຼວງວຽງຈັນແດ່ ແລ້ວກໍມີຢູ່ທີ່ແຂວງສະຫວັນນະເຂດແດ່. ເຈົ້າ ສະຫວັນນະເຂດກໍບ້ານເກີດຂອງ ເຈົ້າ ຂອງທ່ານປະທານໄກສອນ ພົມວິຫານ ເຈົ້າ ເນາະ. ເອົາ ພວກເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ມາເລີ່ມທີ່ຄະນະຜູ້ແທນຄະນະສັນຕິພາບຫວຽດນາມ ນຳໂດຍສະຫາຍ ອວງ ຈູລິວ ອະດີດກຳມະການສູນກາງພັກ, ອະດີດຮອງປະທານສະພາແຫ່ງຊາດຫວຽດນາມ, ປະທານຄະນະສັນຕິພາບຫວຽດນາມ ໄດ້ຢ້ຽມຢາມ ແລະ ເຮັດວຽກຢູ່ລາວ ວັນທີ 8 ຫາວັນທີ 11 ທັນວານີ້. ໃນວັນທີ 9 ທັນວາ 2025 ຄະນະຜູ້ແທນສັນຕິພາບຫວຽດນາມ ໄດ້ເຂົ້າຢ້ຽມຄຳນັບສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ. ໂອກາດນີ້ ສະຫາຍ ບຸນທອງ ຈິດມະນີ ກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງຄະນະຜູ້ແທນຄະນະສັນຕິພາບຫວຽດນາມ, ຖືເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນລາວ-ຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ນັບມື້ນັບໄດ້ຮັບການເສີມຂະຫຍາຍທັງທາງກວ້າງ ແລະ ທາງເລິກ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ. ພ້ອມນັ້ນ, ຍັງໄດ້ຕີລາຄາສູງຕໍ່ກັບການພົວພັນຮ່ວມມືລະຫວ່າງຄະນະສັນຕິພາບສອງຝ່າຍ ທີ່ມີກົນໄກການພົວພັນຮ່ວມມື, ປະສານງານ, ຖອດຖອນບົດຮຽນນຳກັນ ແລະ ແລກປ່ຽນຂໍ້ມູນຂ່າວສານ, ແລກປ່ຽນທັດສະນະ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ເຊິ່ງເປັນການປະກອບສ່ວນສ້າງສະພາບແວດລ້ອມໃນພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມືໃນພາກພື້ນ ແລະ ສາກົນ. ສ່ວນສະຫາຍ ອວງ ຈູລິວ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນ ແລະ ແຈ້ງໃຫ້ຊາບເຖິງຈຸດປະສົງຂອງການມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການເຄື່ອນໄຫວໂດຍຫຍໍ້ຂອງຄະນະສັນຕິພາບຫວຽດນາມ. ໃນວັນດຽວກັນ ໄດ້ມີກອງປະຊຸມພົບປະສອງຝ່າຍ ລະຫວ່າງຄະນະສັນຕິພາບ ແລະ ສາມັກຄີຂອງລາວ ແລະ ຄະນະສັນຕິພາບຫວຽດນາມ. ຝ່າຍລາວນຳໂດຍ ສະຫາຍ ສົມມາດ ພົນເສນາ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ປະທານຄະນະສັນຕິພາບ ແລະ ສາມັກຄີຂອງລາວ. ສ່ວນຝ່າຍຫວຽດນາມນຳໂດຍສະຫາຍ ອວງ ຈູລິວ ອະດີດກຳມະການສູນກາງພັກ, ອະດີດຮອງປະທານສະພາແຫ່ງຊາດ, ປະທານຄະນະສັນຕິພາບຫວຽດນາມ. ໃນກອງປະຊຸມທັງສອງຝ່າຍແມ່ນໄດ້ແຈ້ງສະພາບການພົ້ນເດັ່ນຂອງແຕ່ລະປະເທດໃຫ້ກັນແລະກັນໄດ້ຮັບຊາບ, ປຶກສາຫາລື, ແລກປ່ຽນບົດຮຽນປະສົບການໃນການເຄື່ອນໄຫວວຽກງານສັນຕິພາບ, ພ້ອມທັງແລກປ່ຽນຂໍ້ມູນ ແລະ ທັດສະນະກ່ຽວກັບສະພາບການພົ້ນເດັ່ນຂອງພາກພື້ນ ແລະ ຂອງໂລກທີ່ສອງຝ່າຍສົນໃຈ, ເຮັດໃຫ້ການພົບປະມີເນື້ອໃນທີ່ອຸດົມສົມບູນ ແລະ ມີບັນຍາກາດ. ນອກນັ້ນ, ຄະນະຜູ້ແທນສັນຕິພາບຫວຽດນາມຍັງໄດ້ໄປຢ້ຽມຢາມ ແລະ ພົບປະກັບການນຳຂອງແຂວງວຽງຈັນ, ຢ້ຽມຊົມສະຖານທີ່ທ່ອງທ່ຽວທາງທຳມະຊາດ, ວັດທະນະທຳ, ປະຫວັດສາດ ແລະ ເຂດເສດຖະກິດໃນນະຄອນຫຼວງວຽງຈັນ ພ້ອມກັບແຂວງວຽງຈັນອີກຈຳນວນໜຶ່ງ. ສະຫາຍ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ສຳພາດຕໍ່ກັບບັນດາສື່ມວນຊົນ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງຄົບຮອບ 22 ປີ. ໃດກໍເຫັນໄດ້ເຖິງໄພອັນຕະລາຍ. ໃນໂອກາດນີ້, ສະຫາຍ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ມີຄຳເຫັນ ແລະ ໃຫ້ທັດສະນະວ່າ, ບັນຫາການສໍ້ລາດບັງຫຼວງເກີດຂຶ້ນໃນກົງຈັກການຈັດຕັ້ງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງທີ່ຮ້າຍແຮງຕໍ່ກັບການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະເປັນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີກໍຕາມ, ສາມາດບັ່ນທອນປະສິດທິພາບຂອງອົງການອຳນາດລັດ ແລະ ສົ່ງຜົນສະທ້ອນສະຖຽນລະພາບທາງດ້ານການເມືອງຂອງປະເທດນັ້ນໆ ແລະ ປັດຈຸບັນບັນຫານີ້ໄດ້ກາຍເປັນໜຶ່ງໃນອາຊະຍາກຳທີ່ສາມາດເປັນເຄືອຂ່າຍລະຫວ່າງປະເທດ. ດັ່ງນັ້ນ, ປະຊາຄົມສາກົນຈຶ່ງມີຄວາມຈຳເປັນຕ້ອງໄດ້ຄົ້ນຄວ້າ, ສ້າງກອບກົດໝາຍສາກົນໃຫ້ເປັນບ່ອນອີງໃນການຮ່ວມມືສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນ, ອົງການສະຫະປະຊາຊາດໄດ້ອອກຍັດຕິ 55/61 ໃນປີ 2000 ກຳນົດຄວາມຈຳເປັນຂອງການສ້າງກົດໝາຍສາກົນ ແລະ ສົນທິສັນຍາສະຫະປະຊາຊາດ ວ່າດ້ວຍການຕ້ານການສໍ້ລາດບັງຫຼວງ ຈຶ່ງໄດ້ຖືກຮັບຮອງຢ່າງເປັນເອກະສັນໃນປີ 2002. ໄດ້ເລີ່ມເປີດໃຫ້ປະເທດຕ່າງໆລົງນາມເຂົ້າເປັນພາຄີໃນປີ 2003. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ລົງນາມໃນປີ 2003 ແລະ ໄດ້ໃຫ້ສັດຕະຍາບັນໃນປີ 2009. ອົງການສະຫະປະຊາຊາດຍັງໄດ້ອອກຍັດຕິ 58/4 ກຳນົດເອົາວັນທີ 9 ທັນວາຂອງທຸກໆປີ ເປັນວັນສ້າງຕັ້ງການສໍ້ລາດບັງຫຼວງສາກົນ. ນັບແຕ່ນັ້ນມາ, ວັນທີ 9 ທັນວາ ຈຶ່ງໄດ້ກາຍເປັນວັນແຫ່ງຄວາມສາມັກຄີ ເພື່ອຕ້ານການສໍ້ລາດບັງຫຼວງຂອງບັນດາປະຊາຊາດໃນໂລກ. ສຳລັບຢູ່ປະເທດເຮົາ, ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນປະຈຳປີ 2025 ນີ້ ແມ່ນພາຍໃຕ້ຄຳຂວັນ ສາມັກຄີກັບປະຊາຄົມໂລກ, ຮ່ວມໃຈກັນກັບໄວໜຸ່ມຕ້ານການສໍ້ລາດບັງຫຼວງ. ສປປ ລາວ ພວກເຮົາຍາມໃດກໍເຫັນໄດ້ເຖິງໄພອັນຕະລາຍຮ້າຍແຮງ ແລະ ເອົາໃຈໃສ່ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍໄດ້ມີການກຳນົດນະໂຍບາຍ ແລະ ຍຸດທະສາດຕ້ານການສໍ້ລາດບັງຫຼວງ, ໄດ້ກຳນົດທີ່ຕັ້ງພາລະບົດບາດຂອງອົງການກວດກາແຫ່ງລັດເຂົ້າໃນລັດຖະທຳມະນູນ, ໄດ້ປັບປຸງກົດໝາຍວ່າດ້ວຍກວດກາລັດ, ກົດໝາຍຕ້ານການສໍ້ລາດບັງຫຼວງ, ໄດ້ກຳນົດມາດຕະການລົງໂທດໃນປະມວນກົດໝາຍອາຍາ, ກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ກ່ຽວຂ້ອງອື່ນໆ, ໄດ້ສ້າງຕັ້ງອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງຢູ່ຂັ້ນສູນກາງ, ກະຊວງ, ອົງການ, ແຂວງ, ນະຄອນຫຼວງ, ເມືອງ, ນະຄອນ ແລະ ຮາກຖານຕ່າງໆ, ໄດ້ມີການຮ່ວມມືແລກປ່ຽນບົດຮຽນປະສົບການກັບຕ່າງປະເທດ ໃນກອບຂອງສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງ ຫຼື UNCAC, ASEAN Pact ແລະ ຮ່ວມມືສອງຝ່າຍກັບປະເທດໃກ້ຄຽງຫ້າປະເທດ ເຊັ່ນ ຮ່ວມມືກັບ ສສ ຫວຽດນາມ, ສປ ຈີນ, ລາຊະອານາຈັກກຳປູເຈຍ, ລາຊະອານາຈັກໄທ, ມຽນມາ ແລະ ອິນໂດເນເຊຍ. ຜ່ານການເຄື່ອນໄຫວວຽກງານກວດກາຕ້ານການສໍ້ລາດບັງຫຼວງໃນ 5 ປີຜ່ານມາ, ພວກເຮົາສາມາດຍາດໄດ້ຜົນສຳເລັດຫຼາຍດ້ານ ເປັນຕົ້ນ ໄດ້ສຳເລັດການຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳ, ອອກວາລະສານກວດກາ, ໄດ້ຮັບຕ້ອນ ແລະ ໃຫ້ຄຳປຶກສາແກ່ປະຊາຊົນ, ຮັບ ແລະ ຄົ້ນຄວ້າຄຳຮ້ອງຂອງປະຊາຊົນ, ກວດກາການບໍລິຫານລັດ, ໂດຍສະເພາະກວດກາບັນດາໂຄງການລົງທຶນຂອງລັດ, ກວດກາການຂຸດຄົ້ນ ແລະ ສົ່ງອອກແຮ່ທາດ, ກວດກາການນຳໃຊ້ກອງທຶນທາງ, ກວດກາກ່ຽວກັບການຄຸ້ມຄອງເຂດເສດຖະກິດພິເສດ, ກວດກາໂຄງການປັບປຸງກໍ່ສ້າງລະບົບນ້ຳປະປານະຄອນຫຼວງ, ກວດກາການນຳເຂົ້ານ້ຳມັນເຊື້ອໄຟທີ່ມີການຍົກເວັ້ນພາສີ, ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຂອງລັດຖະບານ, ກວດກາການນຳເຂົ້າ ແລະ ຄຸ້ມຄອງສານເຄມີ, ກວດກາຖານລາຍຮັບຂອງຫົວໜ່ວຍທຸລະກິດ, ກວດກາການອອກໃບຕາດິນ ແລະ ການເສຍພາສີທີ່ດິນ, ກວດກາການນຳເຂົ້າພາຫະນະ, ຕິດຕາມຊຸກຍູ້ການຈ່າຍຄ່າຊົດເຊີຍໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງທາງລົດໄຟລາວ-ຈີນ ແລະ ຫຼາຍໆຂົງເຂດທີ່ພວກເຮົາໄດ້ດຳເນີນການກວດກາໃນຕະຫຼອດຊຸມປີຜ່ານມາ. ຜ່ານມາ, ອົງການກວດກາແຫ່ງລັດໄດ້ມີການກວດກາເຫັນໄດ້ເຖິງການລະເມີດລະບຽບກົດໝາຍໃນລະດັບຕ່າງໆ, ອັນນຳໄປເຖິງການດັດແກ້ມູນຄ່າໂຄງການລົງທຶນຕ່າງໆຂອງລັດໄດ້ເຖິງ 4,000 ກວ່າຕື້ກີບ. ນອກນັ້ນ, ຍັງໄດ້ເຄື່ອນໄຫວວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍສຸມໃສ່ການໂຄສະນາເຜີຍແຜ່, ບັນລະຍາຍເອກະສານທີ່ກ່ຽວຂ້ອງ ໃນວຽກງານຕ້ານການສໍ້ລາດບັງຫຼວງ, ໄດ້ດຳເນີນການສືບສວນສອບສວນ 18 ເປົ້າໝາຍ, ມີຜູ້ກ່ຽວຂ້ອງ 334 ຄົນ, ການສືບສວນສອບສວນສຳເລັດ 13 ເປົ້າໝາຍ ແລະ ໄດ້ສະຫຼຸບສົ່ງໃຫ້ໄອຍະການແລ້ວ 86 ຄົນ, ສານຕັດສິນໄປແລ້ວ 23 ຄົນ ແລະ ແກ້ໄຂທາງບໍລິຫານ 207 ຄົນ, ສາມາດເກັບກູ້ຊັບສິນເງິນຄຳຄືນໃຫ້ລັດ ຈຳນວນ 232 ຕື້ກວ່າກີບ. ພ້ອມນັ້ນ, ຍູ້ແຮງ ແລະ ໃຫ້ທຸກກຳລັງເພື່ອດຳເນີນການຕິດຕາມກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ຕາມພາລະບົດບາດຂອງອົງການກວດກາ, ສົມທົບກັບອົງການຈັດຕັ້ງອື່ນໆ ແລະ ທົ່ວສັງຄົມ, ໂດຍປະຕິບັດຕາມຄຳຂວັນ ກວດກາທົ່ວເຖິງ, ເລິກເຊິ່ງ, ໂປ່ງໃສ, ແກ້ໄຂບັນຫາຖືກຕ້ອງ, ເດັດຂາດ, ທັນເວລາ ແລະ ເປັນທຳ, ຍົກສູງຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ, ຄວາມຮູ້ຄວາມສາມາດຂອງພະນັກງານກວດກາ, ຫັນວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງເປັນທັນສະໄໝ, ຊຸກຍູ້ອົງການກວດກາພັກລັດແຕ່ລະຂັ້ນໃຫ້ເຄື່ອນໄຫວມີປະສິດທິຜົນສູງ, ນຳຄວາມຮັບຜິດຊອບການເມືອງຂອງບຸກຄົນກ່ຽວຂ້ອງ ເກັບກູ້ຜົນເສຍຫາຍໃຫ້ຄົບຖ້ວນ, ສ້າງເງື່ອນໄຂ ແລະ ຊຸກຍູ້ສົ່ງເສີມໃຫ້ສັງຄົມເຂົ້າຮ່ວມວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງຢ່າງຕັ້ງໜ້າ ແລະ ກວ້າງຂວາງ, ລົງເລິກການພົວພັນຮ່ວມມືກັບຕ່າງປະເທດ ແລະ ອື່ນໆ. ມາຕໍ່ທີ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາຂັ້ນແຂວງຊຸດທີ 5 ຈະຈັດຂຶ້ນທາງການໃນເດືອນກຸມພາ ປີ 2026 ທີ່ຈະມາເຖິງນີ້, ຊຶ່ງປະທານປະເທດໄດ້ອອກລັດຖະດຳລັດວ່າດ້ວຍການປະກາດວັນເລືອກຕັ້ງ, ເຊິ່ງກຳນົດເອົາວັນອາທິດທີ 22 ກຸມພາ 2026 ເປັນວັນເລືອກຕັ້ງ. ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ໂຄສົກຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 3 ທັນວາ 2025 ວ່າ ວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ເປັນວັນທີ່ມີຄວາມໝາຍສຳຄັນທາງປະຫວັດສາດ ແລະ ຊີວິດການເມືອງຂອງປະຊາຊົນລາວບັນດາເຜົ່າ ໃນຖານະເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງອຳນາດລັດ, ເຊິ່ງເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ຕາມທີ່ໄດ້ກຳນົດໄວ້ໃນມາດຕາ 2 ຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປີ 2025 ຍ້ອນວ່າວັນທີ 22 ກຸມພາ 2026 ເປັນວັນທີ່ປະຊາຊົນລາວບັນດາເຜົ່າຜູ້ມີສິດເລືອກຕັ້ງທົ່ວປະເທດ ຈະໄດ້ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຕາງໜ້າຕົນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນ, ແນໃສ່ປົກປ້ອງສິດ ແລະ ຜົນປະໂຫຍດຂອງຊາດ, ຂອງທ້ອງຖິ່ນ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ພົນລະເມືອງລາວ, ນິຕິບຸກຄົນ ແລະ ການຈັດຕັ້ງ, ພ້ອມກັນສູ້ຊົນພັດທະນາປະເທດຊາດ ເພື່ອເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ການກຳນົດວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຕໍ່ພໍ່ແມ່ປະຊາຊົນລາວບັນດາເຜົ່າຢູ່ພາຍໃນ ແລະ ຕ່າງປະເທດ ໄດ້ຮັບຊາບຢ່າງທົ່ວເຖິງກັນວ່າ, ຊຶ່ງມີເນື້ອໃນລາຍລະອຽດດັ່ງນີ້. ມາດຕາ 1 ປະກາດເອົາວັນອາທິດ ກົງກັບວັນທີ 22 ກຸມພາ 2026 ເປັນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ມາດຕາ 2 ຄະນະກຳມະການເລືອກຕັ້ງລະດັບຊາດ, ຄະນະກຳມະການເລືອກຕັ້ງລະດັບທ້ອງຖິ່ນ ແລະ ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດລັດຖະດຳລັດສະບັບນີ້ຕາມທີ່ໄດ້ກຳນົດໄວ້ໃນລັດຖະບັນຍັດສະບັບນີ້. ມາດຕາ 3 ລັດຖະດຳລັດສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນ, ນັບແຕ່ວັນລົງລາຍເຊັນເປັນຕົ້ນໄປ. ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊັນ ແລະ ປະທັບຕາ ທອງລຸນ ສີສຸລິດ. ໃນໄລຍະນີ້ໄປຫາວັນທີ 7 ມັງກອນ 2026 ແມ່ນຈະໄດ້ສຸມໃສ່ເຜີຍແຜ່ຮ່າງເອກະສານການເລືອກຕັ້ງດັ່ງກ່າວ, ຈຶ່ງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງທຸກຄົນ ຈົ່ງໄດ້ເຂົ້າຮ່ວມໃນການຮ່ຳຮຽນເອກະສານກ່ຽວກັບວຽກງານເລືອກຕັ້ງໃຫ້ທົ່ວເຖິງ ເພື່ອກຳແໜ້ນ ແລະ ໃຊ້ສິດໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ. ພ້ອມທັງຮຽກຮ້ອງໄປຍັງປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງກະກຽມທາງດ້ານຈິດໃຈ, ເຫື່ອແຮງ ເພື່ອເຂົ້າຮ່ວມການເລືອກຕັ້ງໃນຄັ້ງນີ້ ໃຫ້ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ໄດ້ມີກອງປະຊຸມປະຊາສຳພັນສົ່ງເສີມການລົງທຶນຂອງນິຄົມອຸດສາຫະກຳອາຊີໂປຕາສສາກົນຄັ້ງທີ 2 ທີ່ໄດ້ຈັດຂຶ້ນຢູ່ທີ່ເຂດເສດຖະກິດພິເສດເຊິນເຈິ້ນ ແຂວງກວາງຕຸ້ງຂອງປະເທດຈີນ, ສາມາດດຶງດູດບັນດານັກລົງທຶນໃໝ່ຈຳນວນ 16 ໂຄງການ, ລວມມູນຄ່າແມ່ນຫຼາຍກວ່າ 1.8 ຕື້ໂດລາສະຫະລັດ, ຖືໄດ້ວ່າເປັນໝາກຜົນຂອງການປະຕິບັດນະໂຍບາຍທີ່ກ່ຽວຂ້ອງໃນການດຶງດູດການລົງທຶນ. ໃນທ້າຍອາທິດຜ່ານມາ, ທີ່ເຂດເສດຖະກິດພິເສດເຊິນເຈິ້ນ ແຂວງກວາງຕຸ້ງ ສາທາລະນະລັດປະຊາຊົນຈີນ ໄດ້ມີກອງປະຊຸມສົ່ງເສີມການລົງທຶນຂອງນິຄົມອຸດສາຫະກຳອາຊີໂປຕາສສາກົນ ຢູ່ແຂວງຄຳມ່ວນ ສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງທີ 2 ສືບຕໍ່ຍົກລະດັບກຳລັງການຜະລິດ ແລະ ດຶງດູດການລົງທຶນວິສາຫະກິດທີ່ມີຄຸນນະພາບເຂົ້າໃນອຸດສາຫະກຳຕ່ອງໂສ້. ເປັນກຽດເຂົ້າຮ່ວມງານ ມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ພອງສະຫວັນ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ມີເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຕາງໜ້າຈາກກະຊວງ, ຂະແໜງການທີ່ກ່ຽວຂ້ອງ, ຄະນະນຳ, ພະນັກງານບໍລິສັດອາຊີໂປຕາສສາກົນເຂົ້າຮ່ວມ. ທ່ານນາງ ຫຼິວ ປິງຢຽນ ຜູ້ອຳນວຍການໃຫຍ່ບໍລິສັດອາຊີໂປຕາສສາກົນ ກ່າວວ່າ, ຜ່ານມາ, ບໍລິສັດໄດ້ເອົາໃຈໃສ່ໃນການຂຸດຄົ້ນຊັບພະຍາກອນແຮ່ທາດໂປຕາສ, ການຜະລິດ ແລະ ຈຳໜ່າຍຝຸ່ນໂປຕາສຄົບວົງຈອນ ແລະ ເພີ່ມທະວີສ້າງຍຸດທະສາດພັດທະນາອຸດສາຫະກຳບໍ່ແຮ່ ແລະ ເຄມີພັນ, ຍົກລະດັບກຳລັງການຜະລິດໃຫ້ກາຍເປັນຜູ້ສະໜອງຝຸ່ນໂປຕາສລະດັບສາກົນ. ພ້ອມນັ້ນກໍສ້າງນິຄົມອຸດສາຫະກຳອັດສະລິຍະອາຊີໂປຕາສ ເພື່ອຊຸກຍູ້ການຜະລິດອຸດສາຫະກຳຕ່ອງໂສ້ທີ່ທັນສະໄໝ. ໃນພິທີ, ທ່ານ ມາໄລທອງ ກົມມະສິດ ຢືນຢັນວ່າ, ເກືອໂປຕາສເປັນຊັບພະຍາກອນແຮ່ທາດ ທັງເປັນບຸລິມະສິດຂອງຊາດ ແລະ ເປັນພື້ນຖານຂອງຍຸດທະສາດການຫັນປ່ຽນອຸດສາຫະກຳຂອງປະເທດ. ເປົ້າໝາຍຂອງພວກເຮົາແມ່ນການຫັນປ່ຽນຊັບພະຍາກອນທີ່ສຳຄັນນີ້ ໃຫ້ກາຍເປັນຜະລິດຕະພັນອຸດສາຫະກຳທີ່ມີມູນຄ່າສູງ, ສ້າງວຽກເຮັດງານທຳ, ເພີ່ມລາຍຮັບ, ສ້າງພື້ນຖານໂຄງລ່າງທີ່ທັນສະໄໝ ແລະ ປັບປຸງສະຫວັດດີການທາງສັງຄົມໃຫ້ແກ່ປະເທດ. ໃນນາມຕາງໜ້າລັດຖະບານລາວ, ຂໍເຊື້ອເຊີນນັກທຸລະກິດ ແລະ ນັກລົງທຶນຈີນ ເຂົ້າມາລົງທຶນ ແລະ ພັດທະນາປະເທດລາວໃຫ້ຈະເລີນຮຸ່ງເຮືອງ, ຍືນຍົງ ແລະ ເປັນມິດກັບສິ່ງແວດລ້ອມ. ທ່ານ ວັນໄຊ ພອງສະຫວັນ ໄດ້ກ່າວຕື່ມວ່າ, ແຂວງຄຳມ່ວນມີຄວາມອຸດົມສົມບູນໄປດ້ວຍຊັບພະຍາກອນແຮ່ທາດ ແລະ ມີວິໄສທັດໃນການພັດທະນາທີ່ຈະກາຍເປັນຖານອຸດສາຫະກຳພະລັງງານ ແລະ ອຸດສາຫະກຳປຸງແຕ່ງແຮ່ທາດທີ່ສຳຄັນຂອງຊາດ. ຕາງໜ້າອົງການປົກຄອງແຂວງ ສະແດງຄວາມມຸ່ງຫວັງວ່າຈະໄດ້ຮ່ວມກັບນັກລົງທຶນເພື່ອພັດທະນາ, ຂະຫຍາຍຕະຫຼາດ ແລະ ສ້າງໂອກາດທາງທຸລະກິດ. ພາຍໃຕ້ການເປັນພິຍານຂອງການນຳກະຊວງອຸດສາຫະກຳ ແລະ ການຄ້າ ແຂວງຄຳມ່ວນ ແລະ ພາກສ່ວນທີ່ກ່ຽວຂ້ອງຂອງລາວ ແລະ ຈີນ ໄດ້ມີພິທີເຊັນສັນຍາລົງທຶນໃໝ່ 16 ໂຄງການ ຢູ່ນິຄົມອຸດສາຫະກຳອາຊີໂປຕາສສາກົນ ລວມມູນຄ່າຫຼາຍກວ່າ 1.08 ຕື້ໂດລາສະຫະລັດ. ຄາດຄະເນລວມຍອດການຜະລິດ 1.82 ຕື້ໂດລາສະຫະລັດຕໍ່ປີ, ໂດຍເນັ້ນໃສ່ອຸດສາຫະກຳຕ່ອງໂສ້ ເຊັ່ນ ເຄມີຄໍອັນຄໍລາຍ, ເຄມີໂບນິນ, ເຄມີຖ່ານຫີນ, ແຮ່ບົກຊິດ, ຜະລິດປຸງແຕ່ງອັດສະລິຍະ, ແພດສາດການຢາ ແລະ ອື່ນໆ. ກ່ອນໜ້ານີ້, ກອງປະຊຸມຍັງມີພິທີເປີດທົດລອງເດີນເຄື່ອງຜະລິດຝຸ່ນໂປຕາສໄລຍະທີ 3 ທີ່ມີກຳລັງການຜະລິດເພີ່ມຂຶ້ນອີກ 1 ລ້ານໂຕນຕໍ່ປີ ແລະ ເປີດນຳໃຊ້ລະບົບລຳລຽງຂົນສົ່ງແຮ່ດົງບຸນນ້ອຍ ປະກອບສ່ວນຍົກລະດັບກຳລັງການຜະລິດອຸດສາຫະກຳຝຸ່ນໂປຕາສຂອງລາວໃຫ້ກ້າວຂຶ້ນສູ່ລະດັບໃໝ່, ສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ນຳຜົນປະໂຫຍດຕົວຈິງມາສູ່ປະຊາຊົນ. 朋友们一起注意，此时此刻我也荣幸地宣布。 ພາຍໃຕ້ຫົວຂໍ້ລະບົບນິເວດອັດສະລິຍະເຊື່ອມໂຍງອະນາຄົດ, ກອງປະຊຸມສົ່ງເສີມການລົງທຶນຂອງນິຄົມອຸດສາຫະກຳອາຊີໂປຕາສ ທີ່ຈັດຂຶ້ນຢູ່ເຂດເສດຖະກິດພິເສດເຊິນເຈິ້ນ ແຂວງກວາງຕຸ້ງ ປະເທດຈີນ ໄດ້ມີການເຊັນສັນຍາລົງທຶນໃໝ່ 16 ໂຄງການ, ລວມມູນຄ່າຫຼາຍກວ່າ 1 ຕື້ໂດລາສະຫະລັດ, ຄາດຄະເນມີມູນຄ່າຜະລິດຕະພັນລວມປະມານ 2 ຕື້ໂດລາສະຫະລັດຕໍ່ປີ, ປະກອບສ່ວນເຮັດໃຫ້ໂຄງການດັ່ງກ່າວ ກາຍເປັນນິຄົມອຸດສາຫະກຳຕ່ອງໂສ້ທີ່ທັນສະໄໝ, ສືບຕໍ່ດຶງດູດວິສາຫະກິດທີ່ມີຄຸນນະພາບເຂົ້າມາລົງທຶນ. ຈັນສະຫວັນ ວົງເພັດ ລາຍງານ, ພອນໄຊ ມັງໜໍ່ເມກ ຖ່າຍພາບ. ພະນັກງານສະມາຊິກພັກ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຮັບຟັງການປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ພ້ອມກັນນີ້ກໍໄດ້ຮັບຟັງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ກໍໄດ້ປະດັບມອບຫຼຽນກາລະນຶກ 50 ປີ ວັນຊາດລາວຄົບຮອບ 50 ປີ. ວັນທີ 8 ທັນວາ 2025 ທີ່ຫໍວັດທະນະທຳແຫ່ງຊາດ, ທ່ານນາງ ສວນສະຫວັນ ວິຍະເກດ ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ມີຄະນະນຳຈາກກະຊວງ ພ້ອມດ້ວຍພະນັກງານ ແລະ ສະມາຊິກພັກເຂົ້າຮ່ວມ. ທ່ານນາງ ສວນສະຫວັນ ວິຍະເກດ ໄດ້ຍົກໃຫ້ເຫັນເຖິງຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ໂສມໜ້າຂອງປະເທດເຮົາມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ໄດ້ກາຍເປັນພື້ນຖານດ້ານສັງຄົມ, ການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ປະເທດຊາດອັນໜັກແໜ້ນ ທີ່ຮັບປະກັນລະບອບໃໝ່ຂອງພວກເຮົາໃຫ້ຍືນຍົງຄົງຕົວ ຜ່ານຜ່າອຸປະສັກ, ສິ່ງທ້າທາຍທົດສອບຕ່າງໆ ແລະ ສືບຕໍ່ກ້າວຂຶ້ນຕາມເສັ້ນທາງທີ່ພັກວາງອອກ. ພ້ອມນັ້ນ, ທ່ານຍັງໄດ້ຍົກໃຫ້ເຫັນເຖິງຕະຫຼອດໄລຍະແຫ່ງການເປັນຜູ້ນຳສູງສຸດຂອງພັກ ແລະ ລັດເຮົາ, ປະທານໄກສອນ ພົມວິຫານ ຍາມໃດກໍຊີ້ທິດເຍືອງທາງແຫ່ງການກ້າວເດີນໄປສູ່ໄຊຊະນະຂອງການປະຕິວັດ. ປະທານໄກສອນ ພົມວິຫານ ເປັນຜູ້ນຳທີ່ເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ເປັນແວ່ນແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແບບແຜນດຳລົງຊີວິດໃຫ້ແກ່ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດ. ໄດ້ອຸທິດຊີວິດຂອງຕົນດ້ວຍຄວາມບໍລິສຸດຜຸດຜ່ອງ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນ, ເພື່ອເປັນບົດຮຽນໃຫ້ແກ່ລູກຫຼານລຸ້ນຕໍ່ໄປ. ເປັນຄັນທຸງແຫ່ງການເຕົ້າໂຮມຄວາມສາມັກຄີທົ່ວປວງຊົນບັນດາເຜົ່າ, ສ້າງຄວາມສາມັກຄີຮັກແພງ, ຄວາມໄວ້ເນື້ອເຊື່ອໃຈ ແລະ ໄດ້ຮັບຄວາມນັບຖືຈາກມະຫາຊົນ. ການປາຖະກະຖາໃນຄັ້ງນີ້ເປັນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານ ແລະ ນັກສຶກສາໄດ້ຮັບຮູ້ເຊື່ອມຊຶມປະຫວັດຄວາມເປັນມາຂອງມູນເຊື້ອວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮ່ຳຮຽນເອົາຊີວິດການເຄື່ອນໄຫວປະຕິວັດ, ຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງການປະຕິວັດຮຸ່ນກ່ອນ ມາເປັນແບບຢ່າງໝູນໃຊ້ເຂົ້າໃນການພັດທະນາຕົນເອງ ໃຫ້ມີຄຸນທາດການເມືອງໜັກແໜ້ນ, ສ້າງສາພັດທະນາປະເທດຊາດຂອງຕົນໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນຢ່າງບໍ່ຢຸດຢັ້ງ. ຈາກນັ້ນໃນພິທີກໍໄດ້ມີພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ໃນພິທີປະດັບຫຼຽນຄັ້ງນີ້, ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຕາງໜ້າໃຫ້ແກ່ຄະນະພັກຂຶ້ນຜ່ານລັດຖະດຳລັດປະທານປະເທດສະບັບເລກທີ 286/ປປທ ລົງວັນທີ 20 ພະຈິກ 2025 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານປະຈຳການ ແລະ ພະນັກງານບຳນານ ໃນຂົງເຂດກະຊວງວັດທະນະທຳ ແລະ ການທ່ອງທ່ຽວ ຈຳນວນ 665 ທ່ານ, ຍິງ 285 ທ່ານ. ໃນນັ້ນ, ພະນັກງານປະຈຳການມີ 365 ທ່ານ, ຍິງ 162 ທ່ານ ແລະ ພະນັກງານບຳນານມີ 290 ທ່ານ, ຍິງ 124 ທ່ານ, ມີຜົນງານຄຸນງາມຄວາມດີໃຫຍ່ຫຼວງໃນການອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນພາລະກິດຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ. ເພື່ອເປັນການຍ້ອງຍໍສັນລະເສີນຄຸນງາມຄວາມດີຂອງບັນດາທ່ານການນຳໃນອະດີດ ແລະ ປັດຈຸບັນ, ຕະຫຼອດຮອດພະນັກງານຂັ້ນຕ່າງໆ ທີ່ໄດ້ປະກອບສ່ວນສ້າງສາພັດທະນາປະເທດຊາດ. ໄດ້ມີພິທີມອບລາງວັນນັກທຸລະກິດຊັ້ນນຳດີເດັ່ນປະຈຳປີ 2025 ຄົບຮອບ 35 ປີ. ງານດັ່ງກ່າວນີ້ແມ່ນເພິ່ນຈັດຂຶ້ນໃນຕອນຄ່ຳຂອງມື້ວັນທີ 14 ພະຈິກທີ່ຜ່ານມາ ທີ່ຫໍປະຊຸມແຫ່ງຊາດ, ໂດຍຫຼາຍຫົວໜ່ວຍທຸລະກິດນັ້ນກໍໄດ້ຮັບລາງວັນໃນການສະແດງທັກສະ, ເຫດຜົນ ແລະ ການປະກອບສ່ວນໃນການພັດທະນາປະເທດຊາດ, ຈຶ່ງເຮັດໃຫ້ໄດ້ຮັບລາງວັນໃນຄັ້ງນີ້. ໃນພິທີມອບລາງວັນນັກທຸລະກິດຊັ້ນນຳດີເດັ່ນປະຈຳປີ 2025 ຄົບຮອບ 35 ປີ, ໄດ້ມີຫົວໜ່ວຍທຸລະກິດພາຍໃນ ແລະ ຕ່າງປະເທດ ໄດ້ລາງວັນນັກທຸລະກິດຊັ້ນນຳດີເດັ່ນໃນຄັ້ງນີ້ ປະກອບມີ 89 ຫົວໜ່ວຍທຸລະກິດ. ໃນນັ້ນລວມມີທຸລະກິດລາວ ແລະ ທຸລະກິດທີ່ມີເຈົ້າຂອງເປັນຕ່າງປະເທດ ທີ່ດຳເນີນທຸລະກິດໃນຂະແໜງອຸດສາຫະກຳປຸງແຕ່ງ, ຂະແໜງການຄ້າ, ຂະແໜງ ICT, ຂະແໜງພະລັງງານ ແລະ ບໍ່ແຮ່, ຂະແໜງອຸດສາຫະກຳການຜະລິດ, ຂະແໜງການບໍລິການ, ຂະແໜງຂົນສົ່ງ, ຂະແໜງກະສິກຳ ແລະ ປ່າໄມ້, ຂະແໜງທະນາຄານ ແລະ ສະຖາບັນການເງິນ, ຂະແໜງການທ່ອງທ່ຽວ, ໂຮງແຮມ ແລະ ຮ້ານອາຫານ, ຂະແໜງໂຄສະນາ ແລະ ການຈັດງານ, ຂະແໜງກໍ່ສ້າງອະສັງຫາ ແລະ ໜຶ່ງໃນນັ້ນ ກຸ່ມບໍລິສັດຄຳໄພຊະນະກຣຸບ ກໍເປັນບໍລິສັດໜຶ່ງທີ່ມີຫຼາຍຫົວໜ່ວຍທຸລະກິດ ແລະ ໄດ້ຮັບລາງວັນໃນຄັ້ງນີ້, ເຊິ່ງຕະຫຼອດໄລຍະທີ່ຜ່ານມາ ບໍລິສັດໄດ້ຕັ້ງໜ້າປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງ, ການພັດທະນາກະສິກຳ, ການພັດທະນາການທ່ອງທ່ຽວ ແລະ ການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອື່ນໆ. ຄ້າຂາຍທຸລະກິດຫຍັງກໍໃຫ້ຄຳນຶງເຖິງລະບຽບກົດໝາຍບ້ານເມືອງ ເພິ່ນວ່າເນາະ, ເຮັດໃຫ້ມັນຖືກຕ້ອງ, ປະກອບພັນທະພາສີອາກອນຂອງຕົນນັ້ນໃຫ້ພັກໃຫ້ລັດ, ມັນຈັ່ງແມ່ນນັກທຸລະກິດທີ່ດີ. ສິ່ງໃດທີ່ບໍ່ຖືກຕ້ອງຕາມລະບຽບກົດໝາຍບ້ານເມືອງລະ ເຮົາກໍບໍ່ຕ້ອງເຮັດເນາະ, ເຮັດມັນກໍບໍ່ຍືນຍົງ, ເຮັດກໍເຮັດໃຫ້ເຮົາເປັນທຸກ. ຜົນທີ່ເຮັດບໍ່ດີນັ້ນມັນກໍຕອບຄືນມາໃຫ້ເຮົາເນາະ. ອັນນີ້ຂ້າພະເຈົ້າຢາກເວົ້າຄືແນວນັ້ນ. ມື້ນີ້ແມ່ນພູມໃຈຫຼາຍເດີພີ່ນ້ອງເດີ ລູກຫຼານເດີ. ຂໍໃຫ້ລູກຫຼານທີ່ເກີດໃໝ່ໃຫຍ່ລຸນເຮັດທຸລະກິດນີ້ ຂໍໃຫ້ລື່ນພໍ່ລື່ນແມ່ຫັ້ນແຫຼະ, ລື່ນພວກຂ້ອຍທີ່ໄດ້ມື້ນີ້ຫັ້ນແຫຼະເນາະ. ເຊື່ອໝັ້ນເດີ ຍຸກໃໝ່ສະໄໝໃໝ່ນີ້ ທ່ານນາຍົກກໍເວົ້າແລ້ວເດ້ ແຮງເກັ່ງ. ວິທະຍາສາດເຮົາ AI ບໍ ຄ້າອີ່ຫຍັງ ເຮັດອີ່ຫຍັງທາງອອນລາຍນີ້ເກັ່ງຫຼາຍ. ລຸ້ນພວກເຮົານີ້ກໍເປັນລຸ້ນທີ່ວ່າເຮັດດ້ວຍໂຕເອງ ບືນດ້ວຍໂຕເອງ, ມີການສະມາທິ, ມີຄວາມຕັ້ງໃຈ, ມີຄວາມຮັກຊາດເນາະ. ອັນນີ້ມັນຈັ່ງໄດ້ມາມື້ນີ້. ອັນເຮົາເປັນປະຊາຊົນ ເປັນນັກທຸລະກິດ ກ່ອນຊິໄດ້ຢູ່ດີກິນດີ ແມ່ນມີທະຫານຕຳຫຼວດ ມີພັກມີລັດ. ແລະ ສະນັ້ນເຮົາຕ້ອງເຄົາລົບ ນັບຖືຊົມເຊີຍເນາະ ພັກລັດສະເໝີຫັ້ນແຫຼະເນາະ, ຮັກຊາດ ຮັກປະເທດຊາດເຮົາ. ແລະ ສະນັ້ນເຮັດຫຍັງຄຳນຶງເຖິງໃຫ້ຍືນຍົງ. ທ່ານນາຍົກເມື່ອກີ້ເພິ່ນກະເນັ້ນຕະຫຼອດເດ້ ສີຂຽວຍືນຍົງໃນການປູກການລ້ຽງເນາະ, ເຮັດໃດກິນບໍ່ໝົດຈັກເທື່ອ, ສົມກັບທີ່ວ່າຄົນລາວເຮົາ ຄຳຂວັນພັກລັດເວົ້າເທົ່າໃດ, ຄົນລາວເຮົາ 7 ລ້ານຄົນ, ແຜ່ນດິນກວ້າງ, ດິນດຳນ້ຳຊຸ່ມ, ນັ່ງຢູ່ເທິງຫີບເງິນຫີບຄຳ, ແລ້ວເຮົາຊິເຮັດໃຫ້ຈົກຂຶ້ນມາເປັນເງິນເປັນຄຳ, ມັນກໍຕ້ອງໄດ້ອອກແຮງງານ, ກໍຕ້ອງພາກັນເຮັດເນາະ. ດ້ານບໍລິສັດສວນວັດທະນະທຳຊຽງຄວນ ກໍເປັນບໍລິສັດທີ່ໄດ້ຮ່ວມພັດທະນາກັບຂະແໜງການທ່ອງທ່ຽວ, ການບໍລິການ, ໂດຍໄດ້ມີໂຮງແຮມໃຫ້ບໍລິການເຊື່ອມຈອດກັບການທ່ອງທ່ຽວ. ພ້ອມກັນນັ້ນກໍໄດ້ມີການປະກອບສ່ວນຊ່ວຍເຫຼືອສັງຄົມຫຼາຍໆດ້ານ. ກະທີ່ແມ່ນເພິ່ນເຫັນການພັດທະນາຂອງເຮົາ, ການຕັ້ງໃຈພັດທະນາ ແລະ ການລົງທຶນພື້ນຖານໂຄງລ່າງ, ພັດທະນາຂັ້ນນະຄອນຫຼວງ ແລະ ກະຂົງເຂດການບໍລິການຂອງເຮົາຢ່າງຕໍ່ເນື່ອງຕະຫຼອດມາ. ມີຜົນສຳເລັດຫຼາຍດ້ານ, ໂດຍສະເພາະກໍແມ່ນວ່າເຮົາພັດທະນາແລ້ວເຮົາໄດ້ຮັບເປັນມໍລະດົກແຫ່ງຊາດລະດັບຂັ້ນເຂັ້ມແຂງທີໜຶ່ງຂອງນະຄອນຫຼວງວຽງຈັນ. ນອກຈາກນັ້ນແລ້ວເຮົາກໍໄດ້ຮັບການຕອບຮັບຈາກສັງຄົມ, ໂດຍສະເພາະກໍແມ່ນການນຳຂັ້ນສູງຫຼາຍປະເທດທີ່ໃຫ້ກຽດມາຢ້ຽມຢາມທ່ຽວຊົມສວນວັດທະນະທຳຊຽງຄວນຂອງພວກເຮົາຢູ່ບໍ່ໄດ້ຂາດ. ເພື່ອກະກຽມຕ້ອນຮັບປີໃໝ່ສາກົນເນາະ, ທາງສວນວັດທະນະທຳຊຽງຄວນຂອງພວກເຮົາກະມີແຜນຈະຈັດກິດຈະກຳເປັນປະເພນີໃສ່ບາດ ແລ້ວກະງານປະກວດໝໍແຄນປະຈຳເມືອງຫາດຊາຍຟອງ ອັນຈະຈັດໃກ້ໆນີ້. ສ່ວນໂຄງການລາວເຊັນເຕີ ທີ່ຕັ້ງຢູ່ວົງວຽນຄູວຽງ ຫຼື ວົງວຽນຄອມເຊັນເຕີ ກົງກັນຂ້າມກັບກົມໃຫຍ່ພະລະຕຳຫຼວດ ໄດ້ຮັບລາງວັນໃນຂົງເຂດກໍ່ສ້າງ ແລະ ອະສັງຫາລິມະຊັບ, ເຊິ່ງໂຄງການດັ່ງກ່າວເປັນການຮ່ວມມືກັນລະຫວ່າງບໍລິສັດເສີນເຊັນລົງທຶນອະສັງຫາລິມະຊັບຈຳກັດ ແລະ ກົມໃຫຍ່ພະລາທິການຕຳຫຼວດ. ໂຄງການດັ່ງກ່າວນີ້ໄດ້ແບ່ງອອກເປັນສອງໂຄງການຄື ໂຄງການຕຶກ 12 ຊັ້ນ ແມ່ນສຳເລັດແລ້ວ 90 ສ່ວນຮ້ອຍ, ເຊິ່ງຢູ່ໃນໄລຍະຂອງການຕົບແຕ່ງພາຍໃນ ແລະ ກໍຄາດວ່າຈະໃຫ້ສຳເລັດໃນທ້າຍປີ 2025 ນີ້ ແລະ ໂຄງການທີສອງແມ່ນເປັນຕຶກ 46 ຊັ້ນ, ປັດຈຸບັນເລີ່ມລົງມືກໍ່ສ້າງແລ້ວ ແລະ ຄາດວ່າຈະໃຫ້ສຳເລັດໃນປີ 2028. ມາຮອດປັດຈຸບັນໂຄງການແມ່ນໄດ້ເປີດໃຫ້ບໍລິການຈັບຈອງແລ້ວ. ຖ້າຫາກໂຄງການດັ່ງກ່າວນີ້ກໍ່ສ້າງສຳເລັດ ແມ່ນຈະສ້າງວຽກເຮັດງານທຳໃຫ້ກັບຄົນລາວ ແລະ ຕ່າງປະເທດບໍ່ຕ່ຳກວ່າ 300 ຄົນ. ຂ້າພະເຈົ້າຮູ້ສຶກເປັນກຽດຫຼາຍທີ່ໄດ້ຮັບລາງວັນໃນມື້ນີ້ ແລະ ຕໍ່ໄປນີ້ຂ້າພະເຈົ້າຂໍຕາງໜ້າບໍລິສັດຊຽນເຊີນລົງທຶນອະສັງຫາລິມະຊັບ ແນະນຳບໍລິສັດໂຄງການໂດຍຫຍໍ້. ບໍລິສັດຊຽນເຊີນລົງທຶນໃນລາວມາໄດ້ເປັນເວລາ 2 ປີແລ້ວ ແລະ ໂຄງການຂອງພວກເຮົາແມ່ນຮ່ວມກັບທາງ ປກສ ຫຼືວ່າກົມຢາງພາລາ, ຕຳຫຼວດ ແລະ ໂຄງການຂອງພວກເຮົານີ້ຕັ້ງຢູ່ວົງວຽນຄູວຽງ ຫຼື ວົງວຽງຄອມເຊັນເຕີ ຂ້າງກັບກົມຢາງພາລາທິການ. ສະນັ້ນ ມື້ນີ້ເຮົາກໍຮູ້ສຶກເປັນກຽດຫຼາຍທີ່ວ່າໄດ້ຮັບລາງວັນອັນຊົງຄຸນຄ່ານີ້ ແລະ ກໍຮູ້ສຶກ ແລະ ເປັນກຽດຢ່າງຍິ່ງ ແລະ ກໍຫວັງເປັນຢ່າງຍິ່ງວ່າຕໍ່ໄປຈະສ້າງພັດທະນານະຄອນຫຼວງໃຫ້ດີຂຶ້ນກວ່າເກົ່າ. ຈາກນັ້ນຍັງມີບັນດາທຸລະກິດຈະຕ້ອງຂັບເຄື່ອນການພັດທະນາເຂດພັດທະນາໃໝ່, ນິຄົມອຸດສາຫະກຳ, ເຂດເສດຖະກິດພິເສດ ໃຫ້ກາຍເປັນຖານສຳລັບການຜະລິດຂອງພາກພື້ນ, ການລົງທຶນ ແລະ ການຄ້າ, ດ້ວຍການປັບປຸງພື້ນຖານໂຄງລ່າງ ແລະ ການຂະຫຍາຍການຮ່ວມມືການຄ້າສາກົນ ເພື່ອສ້າງໂອກາດຫຼາຍຂຶ້ນໃຫ້ກັບການເຕີບໂຕທາງດ້ານເສດຖະກິດຂອງຊາດ, ສົ່ງເສີມນະວັດຕະກຳ ແລະ ການພັດທະນາຊັບພະຍາກອນມະນຸດ ເພື່ອບັນລຸເປົ້າໝາຍການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ. ບັນດາທຸລະກິດຈະຕ້ອງມີບົດບາດສຳຄັນໃນການສົ່ງເສີມນະວັດຕະກຳ ແລະ ການພັດທະນາຊັບພະຍາກອນມະນຸດ, ລວມເຖິງການນຳໃຊ້ເຕັກໂນໂລຊີທີ່ທັນສະໄໝ, ການສ້າງຜະລິດຕະພັນ ແລະ ບໍລິການທີ່ມີມູນຄ່າເພີ່ມ, ຫັນໄປສູ່ເສດຖະກິດດິຈິຕອນ. ມາຕໍ່ທີ່ທະນາຄານຄຳລາວຈຳກັດ ໄດ້ຈັດງານສະເຫຼີມສະຫຼອງຄົບຮອບ 1 ປີ ແຫ່ງການສ້າງຜົນສຳເລັດອັນໂດດເດັ່ນໃນການຈັດຕັ້ງລະບົບການຄຳແຫ່ງຊາດ. ພິທີສະເຫຼີມສະຫຼອງວັນສ້າງຕັ້ງທະນາຄານຄຳລາວຄົບຮອບ 1 ປີ ຈັດຂຶ້ນໃນວັນທີ 5 ທັນວາຜ່ານມາ, ໂດຍມີທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາປະທານ, ຜູ້ອຳນວຍການ, ຄະນະຜູ້ບໍລິຫານ, ຜູ້ຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານ, ຮ້ານຄຳ ແລະ ວິສາຫະກິດ, ຜູ້ປະກອບການທີ່ເປັນຄູ່ຮ່ວມມືຂອງທະນາຄານຄຳລາວເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການທະນາຄານຄຳລາວຈຳກັດ ກ່າວວ່າ, ທະນາຄານຄຳລາວເປັນທະນາຄານແຫ່ງທຳອິດໃນພາກພື້ນອາຊີຕາເວັນອອກສຽງໃຕ້ ທີ່ສຸມໃສ່ທຸລະກິດຄຳໂດຍສະເພາະ, ໄດ້ສ້າງຕັ້ງຂຶ້ນຢ່າງເປັນທາງການວັນທີ 3 ທັນວາ ປີ 2024 ໂດຍມີເປົ້າໝາຍຫຼັກຄືການສ້າງລະບົບການຄຳທີ່ໄດ້ມາດຕະຖານ, ຮັບປະກັນສະຖຽນລະພາບຂອງຄ່າເງິນກີບ ແລະ ຊຸກຍູ້ການສ້າງທຶນສຳຮອງແຫ່ງຊາດ. ຫຼັງຈາກເປີດດຳເນີນການມາໄດ້ຄົບຮອບ 1 ປີ, ທະນາຄານຄຳລາວໄດ້ສ້າງຜົນສຳເລັດອັນໂດດເດັ່ນຫຼາຍດ້ານ, ເຊິ່ງເປັນການຢັ້ງຢືນເຖິງບາດກ້າວສຳຄັນໃນການພັດທະນາເສດຖະກິດການເງິນຂອງ ສປປ ລາວ, ຄືໄລຍະ 6 ເດືອນທຳອິດຂອງການດຳເນີນງານ, ທະນາຄານຄຳສາມາດລະດົມຄຳໄດ້ປະມານ 500 ຫາ 600 ກິໂລ ຈາກຄອບຄົວ ແລະ ພາກສ່ວນເອກະຊົນ. ຄວາມສຳເລັດນີ້ສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຂອງປະຊາຊົນຕໍ່ລະບົບການເກັບຮັກສາ ແລະ ການຄ້າຄຳທີ່ເປັນທາງການ. ທະນາຄານຄຳໄດ້ເປີດບັນຊີເງິນຝາກຄຳໃຫ້ແກ່ລູກຄ້າຫຼາຍກວ່າ 2,000 ບັນຊີແລ້ວ ແລະ ມີອັດຕາການເພີ່ມຂຶ້ນຂອງບັນຊີໃໝ່ປະມານ 10 ບັນຊີຕໍ່ມື້. ທະນາຄານຄຳລາວໄດ້ນຳໃຊ້ຕູ້ຂາຍຄຳອັດຕະໂນມັດ, ເຊິ່ງເປັນການບໍລິການໃໝ່ທີ່ຊ່ວຍໃຫ້ປະຊາຊົນສາມາດຊື້ຂາຍຄຳແທ່ງນ້ຳໜັກ 1 ກຣາມ, 7.5 ກຣາມ, 15 ກຣາມ ແລະ 30 ກຣາມ ໄດ້ຢ່າງສະດວກສະບາຍຄືກັບຕູ້ ATM ທົ່ວໄປ. ໄດ້ເປີດໂຕແອັບພລິເຄຊັນການເງິນຄຳຜ່ານມືຖື ເພື່ອຂະຫຍາຍຊ່ອງທາງການລົງທຶນຄຳດິຈິຕອນທີ່ທັນສະໄໝ ແລະ ປອດໄພ. ໄດ້ສ້າງໂຮງງານຫຼອມຄຳທັນສະໄໝທີ່ມີກຳລັງການຜະລິດສູງເຖິງ 150 ໂຕນຕໍ່ປີ, ເຊິ່ງເປັນການຍົກລະດັບມາດຕະຖານຄຳລາວ ແລະ ເຮັດໃຫ້ທະນາຄານສາມາດດຶງດູດກຸ່ມລູກຄ້າທີ່ເປັນຜູ້ຂຸດຄົ້ນຄຳ. ການສ້າງຕັ້ງທະນາຄານຄຳລາວໄດ້ມີບົດບາດສຳຄັນໃນການປະກອບສ່ວນເຂົ້າໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງຊາດ, ກາຍເປັນກົນໄກຫຼັກໃນການສ້າງ ແລະ ຮັກສາທຶນສຳຮອງຄຳຂອງຊາດ ທີ່ມີຄວາມສຳຄັນຕໍ່ການຄ້ຳປະກັນຄວາມໝັ້ນຄົງທາງດ້ານການເງິນ, ສ້າງສະຖຽນລະພາບໃຫ້ຄ່າເງິນກີບ, ໂດຍການເຮັດໃຫ້ການຄ້າ ແລະ ການລົງທຶນໃນຄຳມີຄວາມໂປ່ງໃສ ແລະ ໄດ້ມາດຕະຖານສາກົນ, ໂດຍຈະຊ່ວຍສ້າງຄວາມເຊື່ອໝັ້ນ ແລະ ຫຼຸດຜ່ອນຄວາມຜັນຜວນຂອງຄ່າເງິນກີບ. ທະນາຄານຄຳລາວຍັງໄດ້ສົ່ງເສີມອຸດສາຫະກຳຄຳພາຍໃນ ເພື່ອພະຍາຍາມສ້າງຕັ້ງໃຫ້ເປັນສູນກາງໃນພາກພື້ນ ແລະ ສາກົນ ໃນການຄ້າ ແລະ ຫຼອມຄຳ, ໂດຍໄດ້ຈັດກິດຈະກຳສຳຄັນ ເຊັ່ນວ່າງານເທດສະການຄຳລາວ ຫຼື Lao Gold Festival 2025 ເປັນຄັ້ງທຳອິດ. ກະຊວງການຕ່າງປະເທດໄດ້ມີການຈັດກອງປະຊຸມປຶກສາຫາລືຄັ້ງປະຖົມມະລຶກລະຫວ່າງສອງກະຊວງການຕ່າງປະເທດລາວ ແລະ ອາແຊກໄບຊານ. ກອງປະຊຸມປຶກສາຫາລືຄັ້ງປະຖົມມະລຶກ ພາຍໃຕ້ການເປັນປະທານຮ່ວມຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ເອນູ ມາມາດົບ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອາເຊກໄບຊານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍນີ້ເຂົ້າຮ່ວມ. ໃນກອງປະຊຸມ, ທ່ານ ໄມທອງ ທຳມະວົງສາ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ກັບການເດີນທາງມາຢ້ຽມຢາມເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ເຊິ່ງເປັນຂີດໝາຍອັນສຳຄັນປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນການຮ່ວມມືຂອງທັງສອງປະເທດ ແລະ ມີຂຶ້ນໃນທ່າມກາງທີ່ສອງປະເທດພວມຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອາເຊກໄບຊານ ຄົບຮອບ 30 ປີ. ໃນໂອກາດດັ່ງກ່າວນີ້, ທັງສອງຝ່າຍກໍໄດ້ຮ່ວມກັນທົບທວນຄືນ ແລະ ຕີລາຄາເຖິງສະພາບການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະທີ່ຜ່ານມາ, ພ້ອມທັງປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບການຮ່ວມມືຂອງທັງສອງຝ່າຍ, ຫຼາຍຝ່າຍ ແລະ ການຮ່ວມມືໃນຂົງເຂດຕ່າງໆ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ສອງຝ່າຍໄດ້ມີການຕີລາຄາສູງຕໍ່ກັບການພົວພັນຮ່ວມມືລະຫວ່າງສອງປະເທດ, ເຊິ່ງນັບຕັ້ງແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາເຊກໄບຊານ ໄດ້ສ້າງຕັ້ງສາຍພົວພັນການທູດນຳກັນ ໃນວັນທີ 22 ພຶດສະພາ ຂອງປີ 1995 ເປັນຕົ້ນມາ. ສອງປະເທດກໍໄດ້ສືບຕໍ່ໃນການຮັກສາສາຍພົວພັນມິດຕະພາບ ແລະ ການຮ່ວມມືອັນດີ. ພິເສດແມ່ນໃນປີ 2025 ນີ້, ສອງປະເທດໄດ້ຮ່ວມກັນສະເຫຼີມສະຫຼອງຄົບຮອບ 30 ປີ ແຫ່ງການສ້າງຕັ້ງສາຍພົວພັນການທູດນຳກັນ. ສອງຝ່າຍໄດ້ມີການຕີລາຄາສູງຕໍ່ກັບໝາກຜົນຂອງການພົບປະລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ອິວຮານ ອາລີເຢບ ປະທານາທິບໍດີແຫ່ງສາທາລະນະລັດອາເຊກໄບຊານ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດກຸ່ມບຣິກ ໃນເດືອນຕຸລາຂອງປີ 2024 ທີ່ຜ່ານມາ ທີ່ເມືອງກາຊານ ສະຫະພັນຣັດເຊຍ, ເຊິ່ງເປັນຂີດໝາຍທີ່ສຳຄັນຕໍ່ກັບການໝັ້ນໝາຍອັນແຮງກ້າທາງດ້ານການເມືອງ ໃນການເພີ່ມທະວີຮັດແໜ້ນການພົວພັນຮ່ວມມືຂອງທັງສອງຝ່າຍໃນຂົງເຂດຕ່າງໆ, ລວມທັງການກ້າວໄປສູ່ການຈັດກອງປະຊຸມປຶກສາຫາລືທາງດ້ານການເມືອງ ລະຫວ່າງສອງກະຊວງການຕ່າງປະເທດລາວ ແລະ ອາເຊກໄບຊານ ຄັ້ງປະຖົມມະລຶກ ແລະ ນີ້ກໍເປັນການຜັນຂະຫຍາຍຜົນຂອງການພົບປະດັ່ງກ່າວນີ້. ກອງປະຊຸມປຶກສາຫາລື ແລະ ທົບທວນຄືນການພົວພັນຮ່ວມມືໃນດ້ານຕ່າງໆ ເປັນຕົ້ນກໍແມ່ນການພົວພັນຮ່ວມມືທາງດ້ານການເມືອງ, ການຮ່ວມມືລະຫວ່າງສອງພັກການເມືອງ, ການຮ່ວມມືທາງດ້ານລັດຖະສະພາ, ທາງດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ, ການສຶກສາ, ລວມໄປເຖິງວຽກງານຂອງການເກັບກູ້ລະເບີດທີ່ບໍ່ທັນແຕກ, ເຊິ່ງທັງສອງປະເທດແມ່ນໃຫ້ຄວາມສຳຄັນຕໍ່ກັບວຽກງານດັ່ງກ່າວນີ້ ເນື່ອງຈາກວ່າເປັນປະເທດທີ່ໄດ້ຮັບຜົນກະທົບຈາກລະເບີດຄືກັນ. ນອກຈາກນັ້ນ, ທັງສອງຝ່າຍກໍຍັງໄດ້ມີການປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ, ການຮ່ວມມືທີ່ເປັນມູນເຊື້ອອັນດີງາມລະຫວ່າງສອງປະເທດໃນຕໍ່ໜ້າ ໃຫ້ສືບຕໍ່ຂະຫຍາຍຕົວຍິ່ງໆຂຶ້ນ. ສອງຝ່າຍຍັງໄດ້ເຫັນດີສືບຕໍ່ໃນການໃຫ້ການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ພ້ອມທັງໄດ້ແລກປ່ຽນທັດສະນະຕໍ່ກັບບັນຫາພາກພື້ນ ແລະ ສາກົນຈຳນວນໜຶ່ງ ທີ່ສອງຝ່າຍນັ້ນມີຄວາມສົນໃຈຮ່ວມກັນ. ກອງປະຊຸມຄັ້ງນີ້ແມ່ນເຕັມໄປດ້ວຍບັນຍາກາດແຫ່ງຄວາມອົບອຸ່ນ, ສະໜິດສະໜົມ, ກົງໄປກົງມາ, ສ້າງສັນ ແລະ ໄດ້ຮັບໝາກຜົນຢ່າງໜ້າເພິ່ງພໍໃຈ. ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ບັນດາທ່ານຮູ້ນຳກັນແລ້ວວ່າ ປີ 2025 ນີ້ເປັນປີປະຫວັດສາດຂອງເຮົາເນາະ, ພວກເຮົາໄດ້ຈັດຕັ້ງສະເຫຼີມສະຫຼອງສາມວັນປະຫວັດສາດ ຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ອີກວັນໜຶ່ງຄືທ້າຍປີນີ້ ທີ່ຈະມາເຖິງໃນທ້າຍທີນີ້ກໍຄືວັນເກີດປະທານໄກສອນ ພົມວິຫານ ອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ດັ່ງນັ້ນ ຄະນະຮັບຜິດຊອບລະດັບຊາດເພິ່ນກໍໄດ້ແຈ້ງມາເຖິງປະຊາຊົນລາວບັນດາເຜົ່າເນາະ ໃຫ້ມາຮ່ວມກັນໃນການເຮັດບຸນ ເປັນການເລົ່າຂ່າວບຸນໃຫ້ບັນດາທ່ານໄດ້ມາຮ່ວມນຳກັນ. ຄະນະຮັບຜິດຊອບລະດັບຊາດ ເພື່ອສະເຫຼີມສະຫຼອງສາມວັນປະຫວັດສາດ ປີ 2025 ຄອບຄົວພົມວິຫານ, ຄະນະຮັບຜິດຊອບຈັດຕັ້ງກອງບຸນ ແລະ ການຈັດຕັ້ງທຸກພາກສ່ວນທີ່ກ່ຽວຂ້ອງ ໄດ້ມີຈິດໃຈເຫຼື້ອມໃສສັດທາໃນພະພຸດທະສາສະໜາ, ໄດ້ພ້ອມພຽງກັນຈັດຕັ້ງກອງບຸນຂຶ້ນ 13 ກອງ ເພື່ອອຸທິດສ່ວນບຸນກຸສົນໃຫ້ແກ່ປະທານໄກສອນ ພົມວິຫານ ເນື່ອງໃນວັນເກີດຄົບຮອບ 105 ປີ. ເພື່ອນຶກເຖິງຄຸນງາມຄວາມດີຂອງເພິ່ນທີ່ມີຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ພ້ອມດຽວກັນນັ້ນກໍເປັນການຄຳນັບຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ງານບຸນດັ່ງກ່າວຈະຈັດຂຶ້ນຢູ່ສອງຈຸດເນາະ ຄືຢູ່ ເຈົ້າ ນະຄອນຫຼວງວຽງຈັນ ແລະ ຢູ່ແຂວງສະຫວັນນະເຂດ. ຢູ່ນະຄອນຫຼວງວຽງຈັນນີ້ແມ່ນຢູ່ຫໍພິພິທະພັນປະທານໄກສອນ ພົມວິຫານ ຫຼັກ 6 ເຊິ່ງມີລາຍລະອຽດດັ່ງຕໍ່ໄປນີ້. ວັນສຸກ ວັນທີ 12 ທັນວາ 2025 ກົງກັບມື້ແຮມ 7 ຄ່ຳ ເດືອນມັງກອນ ພ.ສ. 2568 ເປັນມື້ຮ່າງຫາ ກະກຽມຕັ້ງກອງບຸນຮັບເພາະໂມທະນາທານເນາະ. ເວລາ 17 ໂມງ ພິທີໄຫວ້ພະຮັບສິນ ສູດປະລິດຕະມຸງຄຸນ ຟັງທຳມະເທສະນາສອງກັນ ຖວາຍບັ້ງປັດໄຈ ແລະ ເຄື່ອງບໍລິວານຕ່າງໆ ແດ່ພະສົງ 105 ອົງ ຄາລະວະຮັບພອນ ແລະ ກະຢາດນ້ຳ. ຕໍ່ມາວັນເສົາທີ 13 ທັນວາ 2025 ກົງກັບມື້ແຮມ 8 ຄ່ຳ ເດືອນ 1 ພ.ສ. 2568 ເວລາ 7 ໂມງ ພິທີໄຫວ້ພະຮັບສິນ ຖວາຍເຄື່ອງໃສ່ບາດ ຖວາຍກອງບຸນ ແລະ ເຄື່ອງບໍລິວານຕ່າງໆ ຟັງທຳມະເທສະນາ ຄາລະວະຮັບພອນຢາດນ້ຳ ແລະ ໃສ່ບາດພະສົງ 105 ອົງ. ຫຼັງຈາກນັ້ນ ພະສົງສັນຈັງຫັນ ແລະ ກະຄາລະວາດຮັບປະທານອາຫານເຊົ້າ. ດັ່ງນັ້ນຈຶ່ງຂໍເລົ່າບຸນນີ້ມາຍັງບັນດາທ່ານການຈັດຕັ້ງ ຍາດຕິພີ່ນ້ອງ ແລະ ປະຊາຊົນລາວບັນດາເຜົ່າທັງພາຍໃນ ແລະ ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ໄດ້ສະຫຼະເວລາມາຮ່ວມເຮັດບຸນຮັບສິນກິນທານນຳກັນ. ເຈົ້າ, ອັນນັ້ນກໍຄືຈຸດທີໜຶ່ງ ແລະ ຈຸດທີສອງແມ່ນເພິ່ນຈະຕັ້ງກອງບຸນຢູ່ທີ່ແຂວງສະຫວັນນະເຂດ, ໂດຍກອງບຸນຢູ່ທີ່ແຂວງສະຫວັນນະເຂດນີ້ ເພິ່ນຈະຕັ້ງຂຶ້ນແມ່ນຫົກກອງ ເພື່ອເປັນການລະນຶກເຖິງວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ສຳລັບຢູ່ທີ່ແຂວງສະຫວັນນະເຂດນີ້ແມ່ນເພິ່ນເລີ່ມຕັ້ງແຕ່ມື້ວັນທີ 13, ວັນທີ 13 ກໍຄືວັນທີ 14 ເນາະ, ເຈົ້າ ເພາະວ່າເບື້ອງຂອງນະຄອນຫຼວງວຽງຈັນແມ່ນ 12 13 ເນາະ. ສຳລັບລາຍລະອຽດຢູ່ທາງເບື້ອງຂອງແຂວງສະຫວັນນະເຂດ ກອງບຸນທີ່ເພິ່ນຕັ້ງຫົກກອງນີ້ ເລີ່ມຕັ້ງແຕ່ມື້ວັນເສົາວັນທີ 13 ທັນວາ 2025 ກົງກັບມື້ແຮມ 8 ຄ່ຳ ເດືອນ 1 ພ.ສ. 2568 ເປັນມື້ຫ້າງຫາກະກຽມຕັ້ງກອງບຸນ ແລະ ຮັບໂມທະນາທານ. ເວລາ 16 ໂມງ ແມ່ນມີພິທີໄຫວ້ພະຮັບສິນ ສູດປະລິດຕະມຸງຄຸນ ຟັງທຳມະເທດສະໜາ ຖວາຍປັດໄຈ ລວມໄປເຖິງເຄື່ອງບໍລິວານຕ່າງໆ ແດ່ພະສົງຈຳນວນ 105 ອົງ. ສ່ວນວ່າວັນອາທິດ ວັນທີ 14 ທັນວາ 2025 ກົງກັບມື້ແຮມ 9 ຄ່ຳ ເດືອນ 1 ພ.ສ. 2568 ເວລາ 7 ໂມງເຊົ້າ ຈະມີພິທີໄຫວ້ພະຮັບສິນ ຟັງທຳມະເທດສະໜາ ໃສ່ບາດ ແລະ ກະຖວາຍເຄື່ອງສັງຄະທານແດ່ພະສົງຈຳນວນ 105 ອົງ. ດັ່ງນັ້ນຈຶ່ງຂໍແຈ້ງຂ່າວບຸນມາຍັງບັນດາທ່ານການຈັດຕັ້ງທຸກພາກສ່ວນ, ພະນັກງານ, ທະຫານ, ຕຳຫຼວດ ຕະຫຼອດຮອດນັກທຸລະກິດ ແລະ ບັນດາພໍ່ແມ່ປະຊາຊົນທຸກຊັ້ນຄົນ ໃຫ້ສະຫຼະເວລາມາຮ່ວມທຳບຸນນຳກັນ. ສະນັ້ນ ເອົາ ທ່ານໃດທີ່ສະດວກຢູ່ແຂວງໃດ ຖ້າວ່າເປັນທາງເບື້ອງຂອງແຂວງທາງສະຫວັນນະເຂດ ກໍໄປໃນມື້ວັນທີ 13 ວັນທີ 14. ມາຕໍ່ດ້ວຍຄໍລັມຊົມເຊີຍ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີໄຊ ມີບົດກ່ຽວກັບ 50 ປີແຫ່ງການສ້າງສາພັດທະນາໃນຂະແໜງການສຶກສາ, ວິທະຍາສາດ ແລະ ກິລາ ຕໍ່ກັບວຽກງານການສ້າງສາພັດທະນາປະເທດຊາດ. ລາຍລະອຽດຕິດຕາມຊົມ. ທ່ານຜູ້ຊົມ, ພ້ອມກັນນີ້ ຢູ່ສະຖານເອກອັກຄະລັດຖະທູດລາວປະຈຳຢູ່ຍີ່ປຸ່ນເນາະ ເພິ່ນກໍໄດ້ມີການຈັດຕັ້ງສະເຫຼີມສະຫຼອງວັນຊາດຄົບຮອບ 50 ປີ ເຈົ້າ ເຊິ່ງຈັດຂຶ້ນຢູ່ສະຖານທູດລາວຢູ່ປະເທດຍີ່ປຸ່ນ ຢູ່ນະຄອນຫຼວງໂຕກຽວ. ໂດຍມີແຂກຈາກກະຊວງການຕ່າງປະເທດຍີ່ປຸ່ນ, ສະມາຄົມມິດຕະພາບລັດຖະສະພາຍີ່ປຸ່ນ-ລາວ, ບັນດາທູຕານຸທູດ, ບັນດາກົງສຸນກິດຕິມະສັກແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວປະຈຳຍີ່ປຸ່ນ, ເພື່ອນມິດຊາວຍີ່ປຸ່ນ, ພີ່ນ້ອງຊາວລາວທີ່ດຳລົງຊີວິດຢູ່ຍີ່ປຸ່ນ ແລະ ນັກສຶກສາລາວທີ່ກຳລັງສຶກສາຢູ່ປະເທດຍີ່ປຸ່ນ, ພ້ອມດ້ວຍພະນັກງານການທູດລາວເຂົ້າຮ່ວມ. ທ່ານ ອຳໄພ ຈິນດາວົງ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳປະເທດຍີ່ປຸ່ນ ໄດ້ກ່າວເປີດເວທີຢ່າງເປັນທາງການ, ໂດຍໄດ້ເນັ້ນໜັກເຖິງຄວາມໝາຍ ແລະ ຄວາມສຳຄັນຂອງການສະຖາປະນາປະເທດລາວ ໃນວັນທີ 2 ທັນວາ 1975 ແລະ ຜົນສຳເລັດອັນໃຫຍ່ຫຼວງແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດໃນຕະຫຼອດໄລຍະ 50 ປີຜ່ານມາ. ພ້ອມທັງໄດ້ຍົກໃຫ້ເຫັນບາດກ້າວການຂະຫຍາຍຕົວຂອງເສດຖະກິດ, ການຄ້າ, ການລົງທຶນ, ໂຄງລ່າງພື້ນຖານ, ພະລັງງານ, ໂທລະຄົມມະນາຄົມ, ການພັດທະນາຊັບພະຍາກອນມະນຸດ ແລະ ວຽກງານອື່ນໆ. ພ້ອມນັ້ນ, ທ່ານທູດອຳໄພຍັງໄດ້ຍົກໃຫ້ເຫັນເຖິງຜົນສຳເລັດດ້ານການຕ່າງປະເທດ, ຊຶ່ງປັດຈຸບັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງຕັ້ງສາຍພົວພັນການທູດກັບ 151 ປະເທດໃນໂລກ ແລະ ບົດບາດອັນພົ້ນເດັ່ນຂອງປະເທດລາວ ໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມທີ່ສຳຄັນຂອງພາກພື້ນ ແລະ ສາກົນ, ໂດຍສະເພາະຜົນສຳເລັດຂອງ ສປປ ລາວ ເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ ຄັ້ງທີ 45 ພ້ອມກັບກອງປະຊຸມອື່ນໆທີ່ກ່ຽວຂ້ອງຢູ່ນະຄອນຫຼວງວຽງຈັນໃນປີ 2024 ຜ່ານມາ. ໃນດ້ານການພົວພັນລາວ ແລະ ຍີ່ປຸ່ນ, ທ່ານທູດອຳໄພໄດ້ແຈ້ງໃຫ້ຊາບວ່າ ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນ ຕັ້ງແຕ່ວັນທີ 5 ມີນາ ປີ 1955 ແລະ ປີນີ້ເປັນປີຄົບຮອບ 70 ປີ. ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ຈັດສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ປະເທດລາວ ຕະຫຼອດເຈັດທົດສະວັດ. ສາຍພົວພັນມິດຕະພາບ ແລະ ການຮ່ວມມືໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ. ໃນເດືອນມັງກອນ 2025 ສອງປະເທດໄດ້ຍົກລະດັບການພົວພັນຈາກຄູ່ຮ່ວມຍຸດທະສາດ ຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ, ຊຶ່ງສະແດງເຖິງໝາກຜົນການຮ່ວມມືໃນທຸກຂົງເຂດ ທັງດ້ານການເມືອງ, ເສດຖະກິດ, ການຄ້າ, ການລົງທຶນ, ການພັດທະນາຊັບພະຍາກອນມະນຸດ ແລະ ການຮ່ວມມືໃນເວທີພາກພື້ນ ແລະ ສາກົນ. ດ້ານການເມືອງ, ສອງປະເທດມີການແລກປ່ຽນການຢ້ຽມຢາມຜູ້ນຳຂັ້ນສູງເປັນປົກກະຕິ. ໃນນັ້ນ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຢ້ຽມຢາມຍີ່ປຸ່ນເພື່ອເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີ ທີ່ຈັດໂດຍສຳນັກໜັງສືພິມນິເກອິ ໃນເດືອນພຶດສະພາ 2025 ແລະ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຢ້ຽມຢາມເຮັດວຽກຢູ່ຍີ່ປຸ່ນຢ່າງເປັນທາງການໃນເດືອນມັງກອນ 2025. ຍິ່ງໄປກວ່ານັ້ນ, ການສະເດັດຢ້ຽມຢາມ ສປປ ລາວ ຂອງສົມເດັດເຈົ້າຍິງໄອໂກະ ໃນວັນທີ 17 ຫາວັນທີ 21 ພະຈິກ 2025 ໄດ້ເປັນເຫດການໜຶ່ງທີ່ມີຄວາມໝາຍປະຫວັດສາດຢ່າງຍິ່ງຕໍ່ການພົວພັນຮ່ວມມືລະຫວ່າງສອງປະເທດ, ຊຶ່ງການຢ້ຽມຢາມດັ່ງກ່າວໄດ້ປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍການພົວພັນຮ່ວມມືສອງຝ່າຍ ພາຍໃຕ້ຄູ່ຮ່ວມຍຸດທະສາດຮອບດ້ານໃຫ້ເລິກເຊິ່ງຍິ່ງຂຶ້ນ, ໂດຍສະເພາະຊຸກຍູ້ການແລກປ່ຽນວັດທະນະທຳ ແລະ ການໄປມາຫາສູ່ກັນຂອງປະຊາຊົນສອງຊາດລາວ-ຍີ່ປຸ່ນ, ກໍຄືການເປີດຖ້ຽວບິນໂດຍກົງລະຫວ່າງສອງປະເທດໃນອະນາຄົດ. ໃນດ້ານການພົວພັນຮ່ວມມືທາງເສດຖະກິດ, ຍີ່ປຸ່ນຍັງຄົງເປັນປະເທດທີ່ໃຫ້ການຊ່ວຍເຫຼືອດ້ານການພັດທະນາອັນດັບຕົ້ນໆໃຫ້ແກ່ລາວ ແລະ ຢູ່ອັນດັບທີ 14 ຂອງການລົງທຶນໂດຍກົງຈາກຕ່າງປະເທດ. ຄຽງຄູ່ກັບການແລກປ່ຽນປະຊາຊົນສອງຊາດກໍໄດ້ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ໃນພິທີສະເຫຼີມສະຫຼອງວັນຊາດລາວຄັ້ງນີ້, ທ່ານນາງ ກຸນິມິສຸ ອາຍາໂນະ ຮອງລັດຖະມົນຕີກະຊວງການຕ່າງປະເທດຍີ່ປຸ່ນ ໄດ້ຕາງໜ້າໃຫ້ແກ່ລັດຖະບານຍີ່ປຸ່ນ ກ່າວຄຳເຫັນຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ຍີ່ປຸ່ນ, ພ້ອມທັງສະແດງຄວາມຂອບໃຈເປັນຢ່າງສູງຕໍ່ການຕ້ອນຮັບອັນອົບອຸ່ນຂອງລັດຖະບານ ແລະ ປະຊາຊົນລາວ, ພ້ອມດ້ວຍທ່ານທູດທີ່ເຮັດໃຫ້ການຢ້ຽມຢາມລາວຂອງເຈົ້າຍິງໄອໂກະມີຜົນສຳເລັດຢ່າງຈົບງາມ ແລະ ຍັງໄດ້ກ່າວເຖິງຄວາມສຳຄັນຂອງເມືອງມໍລະດົກໂລກຫຼວງພະບາງ ທີ່ເຈົ້າຍິງໄອໂກະໄດ້ສະເດັດຢ້ຽມຢາມ ແລະ ຫວັງວ່າຈະມີນັກທ່ອງທ່ຽວຊາວຍີ່ປຸ່ນຢ້ຽມຢາມປະເທດລາວຫຼາຍຂຶ້ນໃນອະນາຄົດ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.